ສະບາຍດີ 2026 ມາເກັບຂີ້ຢາງ ລະດູການໃບຢາງຫຼົ່ນແລ້ວ ໃບຢາງກຳລັງເຫຼືອງ ມາເກັບຂີ້ຢາງ ກຣີດຍາມນີ້ຢາງກໍບໍ່ອອກແລ້ວ ຢາງ 300 ຕົ້ນ ເບິ່ງຜົນງານ ບໍ່ມີນ້ຳຢາງອອກເລີຍ ເບິດແລ້ວ ເກັບຂີ້ຢາງຂາຍກໍບໍ່ໄດ້ເງິນແລ້ວມື້ນີ້. ໄດ້ໂປະລະໂລ ໄດ້ໂປະລະໂລຂີ້ຢາງ ເກັບມາໄດ້70-80 ຕົ້ນແລ້ວ ຢາງຍັງບໍ່ເຕັມລໍ້ເລີຍ. ຢາງບໍ່ມີແລ້ວ ໄດ້ພັກໜ້າຢາງແລ້ວ. ໂຕນີ້ກໍໂປະລະໂລຄືກັນ ໂປະໄດ້ໂລ ໂປະລະໂລ ແຕ່ນ້ຳຢາງບໍ່ຮອດໂລ. ນ້ຳຢາງບໍ່ອອກແລ້ວ ໄດ້ພັກໜ້າຢາງໃຫ້ໃບຢາງປົ່ງໃໝ່ກ່ອນ ກຣີດໄປມັນກໍບໍ່ອອກພີ່ນ້ອງ ມັນເຮົາຢາງຕົ້ນນ້ອຍເດ້. ໃບຢາງຫຼົ່ນມາແລ້ວ ຈາກຕົ້ນທີ່ເຄີຍອອກມີດໜຶ່ງເຄິ່ງເຕັມໂປະ ຫຼືວ່າເຄິ່ງໂປະ ດຽວນີ້ມາກໍບໍ່ໄດ້ນ້ຳຢາງ. ໄປສວນຫວາ? ກົດຈົກຂີ້ຢາງ ບໍ່ມີແລ້ວ ມັນແລ້ງບອກ. ຂີ້ຢາງສວນເຮົາງວດນີ້.